ກາບສະບາຍດີ ແລະ ສະຫວັດດີເດີທຸກຄົນ ຕອນນີ້ກັນເນາະ ທັກທາຍສະບາຍດີທັງເຮືອນທັງຊານຕອນແລງໆທຸກຄົນ ເພາະວ່າມື້ນີ້ກໍບໍ່ໄດ້ໄປຫາເຫັດເນາະທຸກຄົນ ກໍຄືຜົນຂອງການເຮົາໄປຫາເຫັດມື້ວານນີ້ກະ ສິ່ງທີ່ຕອບແທນ ວ້າຍ ຊິບໍ່ໃຫ້ອັນນັ້ນຈັ່ງໃດທຸກຄົນ ໄປຫາເຫັດມື້ວານນີ້ ພໍດີສີ່ຫຼົບ ທັງຕອນແລງເນາະ ຕອນ 4 ໂມງເຮົາກໍໄປອີກ ຕອນ 4 ໂມງໄປກໍໄດ້ເຄິ່ງກະຕ່າທຸກຄົນ ມື້ວານນີ້ພໍດີສີ່ຫຼົບ ແຕ່ບໍ່ໄດ້ອັດຄລິບ ມີແຕ່ເຫັດລະໂງກເຫຼືອງ ຫຼືເຫັດກະຢອງຫັ້ນເນາະ ແຕ່ມື້ນີ້ ຜົນຂອງການໄປຫາເຫັດສີ່ຫຼົບ ກໍຄືບໍ່ໄດ້ໄປ ມື້ນີ້ຄືແຂ້ງຕຶງທຸກຄົນ ແຂ້ງເຮົາບວມເລີຍ ແຂ້ງນະ ທັງເຈັບທັງບວມ ເບິ່ງທີ່ຜ່າຕັດນີ້ ຈະບໍ່ເຫັນຂໍ້ແຂ້ງຫັ້ນນະ ມັນຕຶງເນາະ ແລ້ວກໍເຈັບ ບໍ່ໄດ້ໄປເລີຍ ຜົນຂອງການ ທີແລກກໍຊິໄປຫາແຕ່ເຊົ້າວ່າມັນ ຊິຫາມາໜຶ້ງໃສ່ຕູ້ໄວ້ ແຕ່ກໍບໍ່ໄດ້ໄປທຸກຄົນ ກໍຄືເຮົາໄປມື້ວານນີ້ໄປຫຼາຍໂພດ ແບບວ່າໄປເທື່ອໃດກໍໄດ້ ໄປເທື່ອໃດກໍໄດ້ ຊີ້ນະ ພໍດີສີ່ຫຼົບເນາະ ກໍຄືມື້ນີ້ບໍ່ໄດ້ໄປ ແຂ້ງຕຶງ ຕຶງກໍຄືຕຶງເບື້ອງດຽວນີ້ໄດ໋ທຸກຄົນ ຕຶງກໍຕຶງເບື້ອງທີ່ເຮົາຜ່າຕັດຫັ້ນແຫຼະເນາະ ຈົນເຫັນຂໍ້ແຂ້ງແລ້ວຕຶງເອົາລວຍຢູ່ ແລ້ວກໍເຊົາມັນເຈັບ ບໍ່ໄດ້ໄປ ຢູ່ເຮືອນໝົດມື້ມື້ນີ້ເນາະ ກໍເລີຍບໍ່ໄດ້ເຮັດ ບໍ່ໄດ້ມີຄລິບຖ່າຍລົງ ສາວຕ້າໄປມື້ນີ້ໄດ້ແລ້ວ ຫຼາຍມື້ນີ້ນະ ແຕ່ເຮົາປວດແຂ້ງ ເຮົາໄປບໍ່ໄດ້ ແຂ້ງຕຶງນຳ ຕຶງກໍຕຶງເບື້ອງດຽວຊ້ຳ ກໍເລີຍບໍ່ໄດ້ໄປ ມື້ວານນີ້ຫ້າວແຮງ ພໍດີສີ່ຫຼົບໄປ ຊ່ຳນີ້ມາແລ້ວຫຼົບທີສີ່ນະ ເພາະວ່າໄປ 4 ໂມງ 4 ໂມງກໍຍັງເວັນເຕີບເນາະ ປັດຈຸບັນນີ້ຫັ້ນນະ ເພາະວ່າກໍຊິຫ້າວນີ້ ໄປຫຼົບໃດກໍໄດ້ ໄປຫຼົບໃດກໍໄດ້ ອີ່ແມ່ໜຶ້ງພໍດີສາມເທື່ອມື້ວານນີ້ເນາະ ໜຶ້ງເຫັດລະໂງກເຫຼືອງຫັ້ນແຫຼະ ຫຼືບ້ານເຮົາເອີ້ນເຫັດກະຢອງຫັ້ນແຫຼະ ໄປນຳຫຼັງນີ້ໝູ່ນະບໍ່ໃຫຍ່ ໝູ່ລະຫ້າຫົກດອກ ສາມສີ່ດອກ ສອງສາມດອກຊີ້ນະ ມັນຄືເຮົາໄປຕັ້ງແຕ່ລອບແລກ ກໍເລີຍ ໂອ້ ເຮັດໃຫ້ຫ້າວ ບໍ່ຄິດເຖິງສະພາບເຈົ້າຂອງ ຕຶງແຂ້ງ ຕຶງອະເລ່ຢູ່ແຫຼະ ຈົນມັນເຫຼື້ອມ ເປັນຂໍ້ແຂ້ງເລີຍ ແຕ່ເຮົາບໍ່ໄດ້ຖ່າຍເນາະມື້ເວັນນີ້ ຫາກະໄຄແດ່ໂຍບແດ່ ຫາກຍັງຕຶງຢູ່ ຮູ້ສຶກວ່າຕຶງຢູ່ຕອນນີ້ກະ ເຮົາບໍ່ເຄີຍເຫັນ ເຮົາກໍບໍ່ເຄີຍ ເຮົາໄປຫາເຫັດອີ່ຫຍັງຈັ່ງສີ່ຫຼົບສີ່ເຫຼົ່າຂະໜາດນີ້ຫັ້ນນະ ໄປລອບໃດກໍໄດ້ ລອບໃດກໍໄດ້ຢູ່ ໄປຢູ່ຫັ້ນແຫຼະ ໝົດມື້ວານນີ້ ມື້ນີ້ຢາກໄປບໍ່ໄດ້ໄປ ກໍຄືປວດແຂ້ງ ແຂ້ງຕຶງໄປບໍ່ໄດ້ຢູ່ ມື້ອື່ນຈະຊິໄດ້ໄປຫຼືບໍ່ ຈັກແນວໃດ ຫຼືວ່າຊິໄດ້ຕົບເຄື່ອງບໍ່ຈັກ ມື້ນີ້ກໍຊິຕົບເຄື່ອງໄວ້ເນາະ ຢ້ານມັນບໍ່ແຫ້ງ ຫຼືຢ້ານມັນແດດຫັ້ນແຫຼະ ແຕ່ບໍ່ໄດ້ຕົບ ແຂ້ງຕຶງ ເຈັບແຂ້ງ ແລ້ວກໍບໍ່ໄດ້ຕົບ ບໍ່ໄດ້ເຮັດຫຍັງເລີຍມື້ນີ້ ແຂ້ງກໍໄດ້ຕຶງອະເລ່ຈົນມັນເຫຼື້ອມ ກໍເລີຍວ່າມື້ອື່ນຊິຕົບເຄື່ອງ ເພາະວ່າຊິຕຽມໄປຂອນແກ່ນແລ້ວ ຍັງອີກສອງສາມມື້ ວັນທີ 23 ກໍໄດ້ເດີນທາງໄປແລ້ວເນາະທຸກຄົນ ໄປຄັ້ງນີ້ກໍໄປຄົນດຽວເຮົາເນາະ ເຮົາຊິໄປຄົນດຽວເລີຍເນາະ ເພາະວ່າເຮົາກະໄປເອງໄດ້ ອີ່ຫຍັງໄດ້ແລ້ວນະ ຊິໄປຄົນດຽວ ໄປແບບດຽວເລີຍເນາະ ແບບດຽວນີ້ ລູກສາວກໍມານອນເຝົ້າ ບໍ່ລູກ ອີ່ຫຼ້າກໍນອນເຝົ້າຕິຂີ້ຫຼ້າ ໂອ້ຍ ແພງເດ້ຫັ້ນເດ້ ໂອ້ ລູກສາວກໍນອນເຝົ້າ ນີ້ເນາະ ຫາກະອາບນ້ຳແລ້ວທຸກຄົນ ຕອນນີ້ສະຫົວສະຫາງ ໂອ້ຍ ເຮົາເສຍດາຍ ເຮົາຢາກໄປຫາເຫັດ ເພາະວ່າມື້ວານນີ້ ໂອ້ຍ ໄປຫາ ມັນເລີຍມ່ວນນະເດ້ ພັງມື້ອື່ນຄ່ອຍໄດ້ໄປ ຫຼືແນວໃດ ຫຼືວ່າບໍ່ໄດ້ໄປ ໂອ້ຍ ສະອອນຕອນໝາກມ່ວງເດ້ ມາລ່ຳມາແລຢູ່ແລ້ວແຕ່ລະມື້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໜ່ວຍທຸກຄົນ ຍັງເຫຼືອແປດໜ່ວຍ ເຫຼືອແປດໜ່ວຍ ລ່ຳແລ້ວແລຢູ່ແຕ່ລະມື້ ສະອອນ ເອີຍ ມາເລີ່ມເທີມເທີມ ມາເລີ່ມເທີມເທີມເລີຍ ຕົ້ນກ້າຫາກະເມືອເນາະທຸກຄົນເນາະ ຜົນຂອງການໄປຫາເຫັດຫຼາຍ ໂອ້ຍ ຢາກຮ້າຍເດ້ ກໍຄິດວ່າຊິໄປ ແລ້ວກໍຊິອັດຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນອີກເນາະ ເພາະວ່າໄປຫານຳມັນມ່ວນ ບໍ່ໄດ້ໄປຊ້ຳ ແລ້ວຈ້ອຍ ອ້າວ ຕົ້ນກ້າ ແລ້ວຈ້ອຍ ບໍ່ໄດ້ໄປທາງໃດ ຢູ່ເຮືອນໝົດມື້ໝົດເວັນ ປວດແຂ້ງ ແຂ້ງຕຶງ ຜົນ ນີ້ເນາະທຸກຄົນ ອັນນີ້ກໍບັນຍາກາດຕອນແລງໆ ຄ່ອຍຄ່ຳໃນຕາເຮົາທຸກຄົນ ເລີ່ມໄຄແດ່ຊິເຊົາແລ້ວ ກໍຄືກິນຢາແກ້ອັກເສບຫັ້ນແຫຼະເນາະ ຫຼັງຈາກທີ່ວ່າຊິໄປຊື້ຢາຢອດຕາຫັ້ນແຫຼະ ແລ້ວໝໍເພິ່ນບໍ່ໃຫ້ ຜູ້ຂາຍຢາຫັ້ນນະ ເພິ່ນບໍ່ໃຫ້ ບໍ່ແມ່ນໝໍດອກເນາະ ຜູ້ຂາຍຢາ ເພິ່ນບໍ່ໃຫ້ ເພິ່ນເລີຍຢາແກ້ອັກເສບໃຫ້ ກໍເລີຍມາກິນ ຮູ້ສຶກວ່າໄຄຂຶ້ນຫຼາຍ ໃກ້ຊິເຊົາແລ້ວ ເອົາຢາຢອດຕາເພິ່ນບໍ່ໃຫ້ຫັ້ນແຫຼະ ຄືເຮົາເວົ້າຫັ້ນແຫຼະເນາະ. ໄປຂອນແກ່ນຄັ້ງນີ້ກະເນາະທຸກຄົນ ມີຂອງໄປຝາກທາງແມ່ນິເນາະ ບໍ່ຮູ້ວ່າຊິເປັນຫຍັງ ໃຫ້ທຸກຄົນມາລໍລຸ້ນນຳກັນເນາະ. ມີຂອງໄປຝາກແມ່ນິເດີ ຖ້າແມ່ນິເຫັນຄລິບນີ້ເນາະ ທາງເຮົາມີຂອງໄປໃຫ້ ແຕ່ຍັງບໍ່ຮູ້ວ່າຊິເປັນຫຍັງ ຍັງບໍ່ທັນບອກເນາະ ແຕ່ເຮົານະຮູ້ ແຕ່ຍັງບໍ່ທັນໄດ້ບອກ. ມີແນວຊິໄປໃຫ້ທາງແມ່ນິ ເພາະວ່າທາງແມ່ເພິ່ນກໍໂທມາຫຼາຍເທື່ອແລ້ວເນາະ ວ່າຊິໄປມື້ໃດ ຊິມາກັບຜູ້ໃດ ອີ່ຫຍັງຈັ່ງຊີ້ນະເນາະ. ເຂົ້າມາໃຫ້ໂທຫາ ເພິ່ນຊິພາໄປຫຼິ້ນ ຫຼືໄປອີ່ຫຍັງ ເພິ່ນຊິມາຫາຈັ່ງຊີ້ນະເນາະ. ກໍເລີຍມີຂອງໄປຝາກເພິ່ນເລັກໆນ້ອຍໆ ຂອງທຳມະຊາດ. ຕອນນີ້ກໍຄ່ອຍຄ່ຳລົງແລງ. ໂອ້ ສະພາບເຮົາກໍອາບນ້ຳອາບໃນແລ້ວເນາະທຸກຄົນ. ເປັນຈັ່ງຊັ້ນບັນຍາກາດຕອນແລງໆ ຕອນນີ້ກໍ 6 ໂມງແລ້ວ ບັນຍາກາດດີ. ໂອ້ ເຈົ້າດ່າງກໍຫາກໍມາແຕ່ຕົ້ນກ້າ. ດ່າງເອີຍ ໂອ້ ບໍ່ສົນໃຈກັນອີກນະເຮີ້ຍ ຫາກໍມາດ່າງກັນເລີຍ. ແລ້ວກະມື້ອື່ນຕົກເຄື່ອງຢູ່ເດີ ມື້ອື່ນກໍມາເຮືອນເນາະທຸກຄົນ. ມື້ໜຶ່ງກໍເດີນທາງ ມື້ອື່ນ ມື້ຮືກໍໄປຈອບເບິ່ງນາ ເພາະວ່າຢູ່ນາເຮົາເນາະ ເຮົາຢອດເຂົ້າ ເຮົາກໍຢອດມື້ຊືນນີ້ ຢອດຫຼາຍທຸກຄົນ. ຝົນບໍ່ຕົກນຳບ້ານເຮົາ ຝົນຫາກໍຕົກເທື່ອໜຶ່ງ ຕົກແຮງ ເຮົາກໍຢອດ ແລ້ວກໍຊິໄປຈອບເບິ່ງກ້ານຳ ມື້ຮືເປັນນາ ເພາະວ່າມື້ໜຶ່ງແຫຼະຊິເດີນທາງໄປໄທຫັ້ນນະ. ມື້ອື່ນຊິຕົກເຄື່ອງ ຫຼືອີ່ຫຍັງ ຟັງເບິ່ງ. ກໍຄືມື້ຮືກໍໄປນາ ມື້ໜຶ່ງກໍໄປໄທ ຄືວັນຈັນເນາະ ກົງກັບວັນຈັນວັນທີ 23 ເດືອນ 6 ທີ 24 ເດືອນ 6 ເຂົ້າຫາໝໍ. ດຽວໄປ ທີ 24 ເດືອນ 6 ກໍເຂົ້າໄປຫາໝໍ ແລ້ວກະທີ 25 ກໍກັບເນາະ. ໄປຄັ້ງນີ້ລຸຍດ່ຽວເລີຍ ໄປຄົນດຽວ ເພາະວ່າເຮົາເຄີຍໄປຄົນດຽວອີກຄັ້ງໜຶ່ງແລ້ວເນາະ ນີ້ກໍຄັ້ງທີສອງ. ລຸ້ນກ່ອນກໍໄປຮອດ ປກສ ຂອນແກ່ນ ກໍມີທັງແມ່ນິ ແລ້ວກໍທັງພໍ່ມາຮັບເນາະ ກະມື້ມາເພິ່ນກໍມາສົ່ງຢູ່ ປກສ ຂອນແກ່ນ ພໍ່ກັບແມ່ເນາະ. ນີ້ແຫຼະ ລອບນີ້ເຮົາກໍໄປຄົນດຽວ ຂອນແກ່ນ. ບັນຍາກາດຄຶ້ມຟ້າຄຶ້ມຝົນຢູ່ທຸກຄົນ ແຕ່ຝົນບໍ່ຕົກເນາະ. ເຮົາກໍບໍ່ຢາກໃຫ້ມັນຕົກຈັກອາທິດໜຶ່ງຊະ ຊາເຂົ້າເຮົາອອກແລ້ວກໍຈັ່ງຕົກຫັ້ນນະ. ນີ້ແຫຼະເນາະ ໂອ້ ທຸກຄົນ ອັນນັ້ນນະ ແຂ້ງເຮົານະ ມັນໂຮມກັບຢອດເຂົ້າເນາະ ຍ່າງໝົດມື້ໝົດເວັນ ໝົດມື້ໝົດເວັນ ສອງມື້ ຍ່າງໝົດມື້ ແລ້ວກໍມາໂຮມມື້ທີສາມ ມື້ວານນີ້ໄປເບິດມື້ ກໍເລີຍໃຫ້ແຂ້ງຕຶງ ແຂ້ງຕຶງ ແລ້ວກໍເຈັບພ້ອມ ບໍ່ແມ່ນຕຶງລ້າໆເດ້ ທັງເຈັບທັງຕຶງ ສາມມື້ລຽນຕິດ ຢອດເຂົ້າກະໝົດມື້ ແມ່ງດີມື້ຊືນນີ້ໝົດມື້ເລີຍ ບໍ່ໄດ້ພັກ ກິນເຂົ້າຢາຈັກໜ້ອຍ ແລ້ວກໍໄປເຮັດ ເພາະວ່າຢ້ານມັນບໍ່ແລ້ວເດ້. ຢອດກໍໄດ້ແປດໄຮ່ແລ້ວທຸກຄົນ ເພາະວ່າໄຮ່ບໍ່ໃຫຍ່ ເພາະກາຍນັ້ນມີນ້ຳ ຢອດແຕ່ທາງໂນ້ນ ແລ້ວເນາະ ໄປກັບອ້າຍ ແລ້ວກັບຫຼານສາມຄົນ ກໍເລີຍໄປຢອດຍ່າງ ກໍເລີຍເຮັດໃຫ້ແຂ້ງເຮົາຕຶງ ມັນບວມນີ້ແຫຼະ ມັນກໍເຈັບ ສາມມື້ລຽນຕິດ ໃຊ້ງານຢ່າງຮຸນແຮງ ແຂ້ງກໍບໍ່ປົກກະຕິຫັ້ນແຫຼະ. ເບື້ອງນີ້ບໍ່ໄດ້ເປັນຫຍັງ ເບື້ອງຕົວນີ້ແຫຼະ ເບື້ອງບໍ່ເປັນຕານີ້ແຫຼະເນາະ. ນີ້ແຫຼະທຸກຄົນ ສຳລັບຄລິບນີ້ກໍປະມານນີ້ແຫຼະເນາະ ຊິຂໍຕົວຈົບຄລິບພຽງເທົ່ານີ້ ໄວ້ເຈີກັນຄລິບໜ້າທຸກຄົນ ສະບາຍດີ.